ສະບາຍດີ, ນ້ອງຊື່ ພຸດສະຫວັນ ສິງຫາວົງ, ເປັນນັກສຶກສາຈາກສາຂາການແພດປີທີ 1. ມື້ນີ້ຈະມາສາທິດການສັກຢາທາງ IM ຫຼືວ່າທາງກະເພາະ. ກ່ອນອື່ນໝົດ ເຮົາຈະມາເບິ່ງໃບທີ່ໝໍຂຽນມາໃຫ້ ຫຼືໃບຄົນເຈັບ. ຄົນເຈັບມີຊື່ວ່າ ທ້າວເຈມ ອາຍຸ 30 ປີ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ນອນຢູ່ຫ້ອງເບີ 2 ຕຽງ 3 ນອນໂຮງໝໍໄດ້ 3 ຫາ 4 ວັນແລ້ວ. ຄົນເຈັບມີອາການໄຂ້. ກ່ອນເຮົາຈະໄປເລີ່ມກຽມອຸປະກອນ ຫຼືວ່າລ້າງມື, ເຮົາຈະມາຖາມຄົນເຈັບກ່ອນວ່າແມ່ນຄົນເຈັບຜູ້ນີ້ບໍ່. ຄົນເຈັບຊື່ເຈມແມ່ນບໍ່? ອາຍຸ 30 ປີເນາະ, ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ຖ້າວ່າແມ່ນຄົນເຈັບແລ້ວ ເຮົາຈະມາກຽມອຸປະກອນ ແລະ ລ້າງມື. ຂັ້ນຕອນຕໍ່ໄປແມ່ນເຮົາຈະມາລ້າງມືຫ້າຂັ້ນຕອນ. ຫຼັງຈາກລ້າງມືຫ້າຂັ້ນຕອນແລ້ວ ເຮົາຈະມາໃສ່ຖົງມື. ເຊິ່ງຖົງມືທີ່ເຮົາຈະໃສ່ແມ່ນຖົງມືສະອາດ. ຫຼັງຈາກໃສ່ຖົງມືແລ້ວ ເຮົາຈະມາຖອກຜົງແປັດ. ຖ້າຫາກວ່າໃນກໍລະນີທີ່ກົມແປັດຖອກບໍ່ອອກ ເຮົາຈະມາໃສ່ແປ້ງເສີມເພື່ອຊ່ອຍຄີບ. ຂັ້ນຕອນຕໍ່ມາ ເຮົາກໍຈະມາໃສ່ກົມແປັດເພື່ອຈັດໃຫ້ຜ້າແຊ່ ຈະມາໃສ່ແປ້ງເສີບເພື່ອຈັດໃຫ້ຜ້າແຊ່ເປັນບໍລິເວນທີ່ເຮົາຈະວາງສະເຕຣິນ. ແລ້ວຂັ້ນຕອນຕໍ່ມາ ເຮົາຈະມາແກະເຂັມສັກ. ກ່ອນເຮົາຈະມາແກະເຂັມສັກ ເຮົາຈະມາເບິ່ງວັນເບິດອາຍຸ, ວັນປີຜະລິດ, ວັນປີເບິດອາຍຸກັບວັນຜະລິດ. ການແກະເຂັມສັກ ເຮົາຈະແກະອອກມາແລ້ວໃສ່ແປ້ງເສີບຊ່ອຍໃນການຄີບ. ແລະ ຈະມາແກະເຂັມດູດ. ເຊິ່ງເຂັມດູດເຮົາກໍຈະມາໃສ່ຄອມແປດໃນການຂີດເຊັ່ນກັນ. ຫຼັງຈາກເຮົາແກະເຂັມເຊລິນກັບເຂັມດູດແລ້ວ ເຮົາກໍຈະມາໃສ່ສຳລີເຊັດຫຼອດຢາທີ່ເຮົາຈະມາສັກໃຫ້ຄົນເຈັບ. ຈະໃຊ້ແປ້ງເສີມໃນການຂີດສຳລີ ຈຶ່ງຈະໃຊ້ສຳລີແຫ້ງ. ແລ້ວເຮົາຈະມາກຽມເຊັດຢາ. ກ່ອນເຮົາຈະມາຮັບຢາທີ່ເຮົາຈະເອົາມາສັກໃຫ້ຄົນເຈັບນີ້ ເຮົາຈະເບິ່ງຊື່ຢາທີ່ເຮົາຈະມາສັກຕົງຕາມທີ່ໝໍເພິ່ນສັ່ງບໍ່ ແລະກະເບິ່ງວັນເດືອນປີທີ່ຜະລິດຂອງຢາ. ກ່ອນທີ່ເຮົາຈະມາຫັກຢາ ເຮົາຈະຫັກຕາມເສັ້ນທີ່ເຂົາຂີດ ຖ້າຂີດ ໃຫ້ເຮົາຫັນຂີດອອກນອກແລ້ວຫັກ. ຖ້າຫາກວ່າມີນ້ຳຢາທີ່ເຫຼືອທາງໃນນີ້ຢູ່ເທິງ ເຮົາຈະຂໍ ຫຼັງຈາກຂໍແລ້ວ ເຮົາກໍຈະມາຫັກຢາກັນເລີຍ. ສິ່ງທີ່ເຮົາຫັກໄປ ເຮົາກໍຈະມາຖິ້ມໃສ່ກະຕຸກໄວ້. ຫຼັງຈາກຫັກຢາແລ້ວ ເຮົາກໍຈະມາກຽມເຂັມທີ່ຈະມາດູດຢາ. ດຽວເຮົາຈະມາໃສ່ຫົວດູດ ເພື່ອເອົາມາດູດຢາ. ຫຼັງຈາກທີ່ເຮົາໃສ່ຫົວດູດຢາແລ້ວ ເຮົາກໍຈະມາແກະຫົວເພື່ອກຽມຈະດູດຢາເລີຍ. ຫຼັງຈາກແກະແລ້ວແມ່ນເຮົາຈະຖິ້ມຝາລົງເທື່ອນີ້ຄືນ. ກ່ອນທີ່ເຮົາຈະດູດຢາທຸກຄັ້ງ ເຮົາຕ້ອງມາໄລ່ລົມໃນແລງກ່ອນ. ຫຼັງຈາກໄລ່ລົມດີແລ້ວ ເຮົາຈະມາດູດຢາ. ດູດຢາແມ່ນເຮົາຈະດູດຢາເທື່ອລະໜ້ອຍ ແລ້ວອຽງໄປຕາມນ້ຳຂອງຢາ. ຫຼັງຈາກດູດຢາແລ້ວ ເຮົາກໍຈະມາໄລ່ອາກາດອີກຄັ້ງ ແລະ ຈະມາຖອດປ່ຽນຫົວເລີຍເພື່ອກັນລືມ. ກ່ອນທີ່ເຮົາຈະຖອດປ່ຽນຫົວ ເຮົາຕ້ອງປິດເຂັມໄວ້ກ່ອນ ເພື່ອກັນອັນຕະລາຍກັບຕົວເອງ ແລະ ເພື່ອຄວາມສະອາດ. ໃຊ້ແປ້ງເສີບໃນການຖອດຫົວຢາ. ຫຼັງຈາກທີ່ເຮົາກຽມຢາສັກແລ້ວ ເຮົາກໍຈະເຂົ້າໄປຫາຄົນເຈັບ ແລ້ວເອົາສຳລີປຽກ ແລ້ວສຳລີແຫ້ງ. ເຮົາຈະມາເອົາສຳລີປຽກເຂົ້າໄປເຊັດບ່ອນທີ່ເຮົາຈະສັກ. ກ່ອນທີ່ເຮົາຈະສັກ ເຮົາຈະມາເບິ່ງກັນກ່ອນວ່າ ແບ່ງສັດສ່ວນຂອງສະໂພກຂອງຄົນເຈັບ. ເຮົາຈະນັບຈາກກະດູກເບື້ອງເທິງ ມາຫາກະດູກກົກສິດ ແລ້ວກະກະດູກກົກສິດໄປຫາກະດູກກົ້ນກົບ, ຈາກກະດູກກົ້ນກົບເຂົ້າມາຫາກະດູກເຊີກອມ ແລ້ວກະກະດູກເຊີກອມເຂົ້າມາຫາກະດູກຂ້າງ ກະດູກຂາ ເຂົ້າມາຫາກະດູກກະໂພກ ກະດູກກະໂພກຂຶ້ນມາຫາກະດູກເບື້ອງເທິງ. ແລ້ວເຮົາຈະແບ່ງເປັນສີ່ສ່ວນ. ສ່ວນທີ່ເຮົາຈະສັກຈະເປັນສ່ວນທີ 1/4 ເບື້ອງເທິງຂ້າງນອກ. ກ່ອນທີ່ເຮົາຈະສັກຢາ ເຮົາຈະມາກຽມສະຖານທີ່ ກໍຄືປິດຜ້າກັ້ນ ຫຼື ຜ້າມ່ານໃຫ້ມິດຊິດ ແລ້ວປິດພັດລົມ ແລະ ເປີດໄຟໃຫ້ສະຫວ່າງ ເພື່ອໃຫ້ຄວາມເປັນສ່ວນໂຕຂອງຄົນເຈັບ. ແລ້ວເຮົາຈະມາເອົາສຳລີປຽກ ສຳລີປຽກເຊັດບໍລິເວນທີ່ເຮົາຈະສັກ ເປັນຮູບແບບກົ້ນຫອຍ. ແລ້ວໃຊ້ສຳລີ ແລ້ວໃຊ້ເຂັມໃນການທີ່ຈະມາສັກເລີຍ. ມຸມທີ່ເຮົາຈະເຂົ້າໄປສັກແມ່ນມຸມ 60 ອົງສາ ແລ້ວຕັ້ງມື ກ່ອນເຮົາຈະສັກລົງແມ່ນຕັ້ງມືເປັນ 90 ອົງສາເພື່ອແທງລົງ. ແລ້ວກ່ອນທີ່ເຮົາຈະສັກທຸກຄັ້ງ ເຮົາຕ້ອງມາເອົາມືເພື່ອເຄັ່ງຕຶງໃຫ້ໜັງ. ເຮົາຈະເຂົ້າໃນມຸມ 60 ອົງສາ ແລ້ວແທງເຂົ້າ ຕັ້ງເຂົ້າໃນມຸມ 90 ອົງສາ. ເຮົາຈະແທງໃນຮູບແບບທີ່ໄວສອງ ຊ້າໜຶ່ງ ກໍຄືເຂົ້າໄວ ອອກໄວ ບີບຊ້າ. ກ່ອນທີ່ເຮົາຈະສັກຢານ້ຳລົງໄປ ກໍຄືເຮົາຕ້ອງດູດເບິ່ງກ່ອນວ່າມີເລືອດຂຶ້ນບໍ່ ຫຼື ຖືກເສັ້ນປະສາດບໍ່. ຖ້າມີ ເຮົາຈະປ່ຽນມາສັກໃໝ່. ຖ້າພົບວ່າບໍ່ມີເລືອດ ເຮົາຈະບີບຢາເຂົ້າເລີຍ ກໍຄືການບີບເຂົ້າຊ້າໆ. ຫຼັງຈາກເຮົາບີບແລ້ວ ເຮົາກໍຈະມາເອົາສຳລີແຫ້ງ ດຶງໄວ້ແລ້ວ ດຶງອອກໄວເລີຍ ແລ້ວກົດໄວ້. ຫຼັງຈາກສັກແລ້ວ ເຮົາຈະມາອັດຝາ ແລະ ມ້ຽນອຸປະກອນ. ໃນຂັ້ນຕອນການມ້ຽນອຸປະກອນຂອງເຮົາ. ຫຼັງຈາກມ້ຽນອຸປະກອນແລ້ວ ເຮົາຈະມາຖອດຖົງມື. ຫຼັງຈາກຖອດຖົງມືແລ້ວ ເຮົາຈະມາລ້າງມືອີກເທື່ອໜຶ່ງ ລ້າງມືຫ້າຂັ້ນຕອນ. ຫຼັງຈາກລ້າງມືຫ້າຂັ້ນຕອນແລ້ວ ເຮົາຈະມາປະເມີນຄົນເຈັບວ່າ ຕອນທີ່ເຮົາສັກໄປ 10 ຫາ 5 ນາທີ ຄົນເຈັບມີອາການອິດເມື່ອຍ ຫຼືວ່າປວດຮາກ ແລ້ວຄົນເຈັບມີອາການທີ່ວ່າເປັນອາການປົກກະຕິທີ່ວ່າມັກເກີດກັບຄົນເຮົາເວລາແພ້ຢາ. ຖ້າຫາກວ່າບໍ່ມີ ກໍຄືການຈົບການເຮັດຫັດຖະການສັກຢາກະໂພກ ຫຼືວ່າ IM. ຂໍຂອບໃຈ.